ໃນວັນທີ 13 ພຶດສະພາ 2026 ນີ້, ສະມາຄົມມິດຕະພາບຫວຽດນາມ-ລາວ ປະຈຳແຂວງໄທຫງວນ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ພົບປະແລກປ່ຽນບົດຮຽນຮ່ວມກັບພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ ຢູ່ທີ່ພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ ໂດຍແມ່ນທ່ານ ພົບເພັດ ກຸນນະວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ຝ່າຍແຂວງໄທຫງວນ ນຳໂດຍສະຫາຍ ຫງວນ ກົງເຍືອງ ຮອງປະທານຜູ້ປະຈຳການສະມາຄົມມິດຕະພາບຫວຽດນາມ-ລາວ ປະຈຳແຂວງໄທຫງວນ ພ້ອມດ້ວຍຄະນະຜູ້ແທນທັງສອງຝ່າຍເຂົ້າຮ່ວມ. ກອງປະຊຸມໄດ້ແລກປ່ຽນບົດຮຽນຮ່ວມກັນໃນການຮ່ວມມືກ່ຽວກັບການກໍ່ສ້າງ ແລະ ພັດທະນາຊັບພະຍາກອນມະນຸດ, ການເຊື່ອມໂຍງບັນດາໂຮງຮຽນວິທະຍາໄລທີ່ຂຶ້ນກັບສະມາຄົມບັນດາວິທະຍາໄລ, ໂຮງຮຽນເສດຖະກິດ, ເຕັກນິກຂອງແຂວງໄທຫງວນ. ໃນການພົບປະນີ້, ແຂວງໄທຫງວນເຫັນດີມອບທຶນການສຶກສາໃຫ້ນັກສຶກສາແຂວງບໍລິຄຳໄຊມາຮຽນທີ່ແຂວງໄທຫງວນ ໃນສົກຮຽນປີ 2026-2027. ໃນນັ້ນ, ວິທະຍາໄລທ່ອງທ່ຽວດາລາດຈະຮັບນັກຮຽນຂອງແຂວງບໍລິຄຳໄຊຈຳນວນ 20 ຫາ 30 ທຶນ ໃນໄລຍະຮຽນ 4 ປີ. ບໍລິສັດຫຸ້ນສ່ວນຈຳກັດຜູ້ດຽວພັດທະນາຊັບພະຍາກອນມະນຸດໄດເຍືອງ ເຊິ່ງເປັນຄະນະສະມາຄົມມິດຕະພາບຫວຽດນາມ-ລາວ ປະຈຳແຂວງໄທຫງວນ ສາທາລະນະລັດສັງຄົມນິຍົມຫວຽດນາມ ມອບທຶນການສຶກສາຈຳນວນ 50 ທຶນ ໃຫ້ນັກຮຽນຈົບມັດທະຍົມສຶກສາຕອນປາຍ ມ.7 ມາຮຽນຢູ່ວິທະຍາໄລໄທຫງວນ ແລະ ບັນດາວິທະຍາໄລອື່ນໆ. ນັກສຶກສາທີ່ຮຽນປີສຸດທ້າຍຈະໄດ້ລົງຝຶກງານປະຕິບັດຕົວຈິງທີ່ວິສາຫະກິດ FDI ຂອງບໍລິສັດໄດເຍືອງ. ພ້ອມນີ້, ສະຖາບັນພັດທະນາການສຶກສາວິຊາຊີບ ATEC ແມ່ນເປັນຂົວຕໍ່ປະສານງານກັບບັນດາມະຫາວິທະຍາໄລທີ່ຫວຽດນາມ, ພ້ອມທັງກໍ່ສ້າງຫຼັກສູດປະລິນຍາໂທໃຫ້ບັນດາພະນັກງານ ແລະ ຜູ້ທີ່ມີຄວາມສົນໃຈຮຽນຢູ່ແຂວງບໍລິຄຳໄຊ ໄດ້ຮັບຫຼຸດຄ່າຮຽນ 50% ຕາມລະບຽບຂອງແຕ່ລະມະຫາວິທະຍາໄລ ໃຫ້ພະນັກງານແຂວງບໍລິຄຳໄຊ ແລະ ຊ່ວຍເຫຼືອຕຳລາຮຽນໃຫ້ພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ. ພ້ອມນີ້ໃນພິທີຍັງໄດ້ລົງນາມເຊັນບົດບັນທຶກຮ່ວມກັນລະຫວ່າງພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະມາຄົມມິດຕະພາບຫວຽດນາມ-ລາວ ປະຈຳແຂວງໄທຫງວນ ສາທາລະນະລັດສັງຄົມນິຍົມຫວຽດນາມ ໂດຍແມ່ນທ່ານ ພົບເພັດ ກຸນນະວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ ແລະ ທ່ານ ຫງວນ ກົງເຍືອງ ຮອງປະທານຜູ້ປະຈຳການສະມາຄົມມິດຕະພາບຫວຽດນາມ-ລາວ ປະຈຳແຂວງໄທຫງວນ ສາທາລະນະລັດສັງຄົມນິຍົມຫວຽດນາມ ໂດຍສ່ອງໜ້າຄະນະຜູ້ແທນທັງສອງຝ່າຍເຂົ້າຮ່ວມ.